ນີ້ເປັນໄຊຂອງສູນເຮົາເນາະ ພໍໄດ້ກິນເດ້ນີ້. ມາຢາມນຳເພິ່ນ ນຳອ້າຍຮັກນີ້ ມາເຮັດພໍໄດ້ກິນນຳເພິ່ນເດ້ນີ້. ຖືວ່າຄັກແລ້ວບັນຍາກາດນີ້ ຢູ່ສູນໜອງແຫຼເຮົານີ້ເນາະ ທຳມະຊາດ ໂອ້ຍ ມັນຄັກເດ້ບາດນີ້. ໂອ້ຍ ງາມຫຼາຍ ທຳມະຊາດ ກາເຟເຮົານີ້ ມີແຕ່ຕົ້ນກາເຟເບິດນີ້. ລະດູຍັງບໍ່ທັນໄດ້ເກັບກ່ຽວນີ້. ອີກເດືອນ ຄາດວ່າເດືອນຕຸລານີ້ ເອີຍ ແມ່ນແຖວປາກຊ່ອງແດນໜາວເຮົານີ້ແມ່ນທຳການເກັບກາເຟພູໄຟລະເບີດແລ້ວ. ບາງທີນີ້ ຂຸມ ແຕ່ຄາວແຕ່ກ່ອນແຕ່ກີ້ ຂຸມໄດ໋ນີ້ ຂຸມລະເບີດແຕ່ຄາວແຕ່ກີ້ໄດ໋ນີ້. ແຕ່ກີ້ໄດ໋ນີ້. ເບິ່ງຕິ ເອີຍ ທຳມະຊາດນີ້ ບ່ອນກິນບ່ອນຢາກແຫຼະດຽວນີ້. ເດ້ ນີ້ ຂອງເພິ່ນນີ້ ມັນກະບ່ອນໃສ່ນີ້ແຫຼະນີ້. ເດ້ ບ່ອນຢາມພຸ້ນ. ມາມີໂຕໜຶ່ງອີກນີ້ ໂຕນີ້ເຮັດບ່ອນດອກເດ້ບາດນີ້. ບ່ອນດອກທຳມາຫາກິນໄດ໋ນີ້ ເຂົ້າໄປນີ້ ຖືວ່າສອດປຸດເລີຍ ລຽບຮ້ອຍ. ນີ້ເດ້ ມັນເປັນຄືຫາງດິນນີ້ ລົງໄປແລ້ວກໍມີໄຊໃສ່ຢູ່ທາງຫັ້ນ ເປັນອ່າງຢູ່ຫັ້ນ ລົງຫັ້ນ ປາລົງຫັ້ນເບິດແລ້ວ ກິນລຽບຮ້ອຍທີ່ນີ້. ໃສ່ໄປເບິ່ງເດີ ພາໄປເບິ່ງນີ້. ຄັກນະ. ບ່ອນທຳມາຫາກິນນີ້ ນີ້ເດ້ ປະຕູນີ້ ລົງໄປນີ້ ແມ່ນແລ້ວນີ້ ລ່ອງລົງມານີ້ ມັນເອົາປາເລີຍຢູ່ນີ້. ໂອ້ ນ້ຳໄຫຼ ໄຟສະຫວ່າງ ເດ້. ລົງໄປນີ້ ເຢັນໆ ໃສໆ ນ້ຳນີ້. ເອົ້າ.